ຫາດຊາຍດອນຈັນ ເປັນໜຶ່ງໃນສະຖານທີ່ທ່ອງທ່ຽວທີ່ໄດ້ຮັບຄວາມສົນໃຈ, ຕັ້ງຢູ່ໃຈກາງຂອງນະຄອນຫຼວງວຽງຈັນ, ເຊິ່ງຈະໄດ້ຈັດໃຫ້ມີກິດຈະກຳເພື່ອຕ້ອນຮັບບຸນປີໃໝ່ລາວໃນແຕ່ລະປີ ແລະ ສຳລັບໃນປີນີ້ກໍຈະໄດ້ຈັດໃຫ້ມີຫຼາກຫຼາຍກິດຈະກຳຄືປີທີ່ຜ່ານມາ. ທ່ານນາງ ຈັນນະພາ ວົງສະໝໍລະພູມ ປະທານບໍລິສັດ CNP ຜູ້ສຳປະທານຫາດຊາຍດອນຈັນ ໄດ້ບອກໃຫ້ຮູ້ວ່າ, ສຳລັບປີນີ້ແມ່ນເປັນປີທີສີ່ທີ່ທາງບໍລິສັດໄດ້ສຳປະທານເນື້ອທີ່ຢູ່ຫາດຊາຍດອນຈັນ ເພື່ອຈັດກິດຈະກຳດຶງດູດການທ່ອງທ່ຽວ, ເຮັດໃຫ້ແຂກຄົນເຂົ້າມາທ່ຽວຊົມໃນໄລຍະບຸນປີໃໝ່ລາວ, ເຊິ່ງປີນີ້ແມ່ນໄດ້ມີການຂະຫຍາຍພື້ນທີ່ຈັດງານໃຫ້ກວ້າງອອກອີກ, ໂດຍໄດ້ໃຊ້ທຶນເຖິງ 1 ຕື້ກວ່າກີບ ເຂົ້າໃນການພັດທະນາ ແລະ ຈັດກິດຈະກຳຕ່າງໆໃຫ້ຫຼາຍກວ່າປີຜ່ານມາ. ແລະ ມາຮອດປັດຈຸບັນ, ບັນດາໜ້າວຽກຕ່າງໆແມ່ນສຳເລັດແລ້ວ 70%, ເປັນຕົ້ນແມ່ນການຈັດສະຖານທີ່, ເສັ້ນທາງຂຶ້ນລົງໃຫ້ມີຄວາມສະດວກ, ປັບປຸງເດີ່ນຈອດລົດ, ປູກດອກໄມ້ນານາຊະນິດ, ປູກຜັກປອດສານພິດ, ກະກຽມພື້ນທີ່ບໍລິການ, ຂະຫຍາຍບ່ອນຫຼິ້ນນ້ຳໃຫ້ຫຼາຍຂຶ້ນ ແລະ ອື່ນໆ, ເຊິ່ງຄາດວ່າຈະໃຫ້ສຳເລັດ 100% ແລະ ເປີດບໍລິການໃຫ້ນັກທ່ອງທ່ຽວສາມາດລົງມາທ່ຽວຊົມໄດ້ໃນວັນທີ 11 ເມສາ 2018 ນີ້. ພວກເຮົາຈະຈັດກິດຈະກຳຢູ່ໃນນີ້ ປ່ຽນຈາກຕົ້ນໄມ້ປີທີ່ຜ່ານໆມາເປັນທີ່ອິນທະຜະລຳ, ຕົ້ນໄມ້ປີນີ້ຈະເປັນຕົ້ນພ້າວຂອງບ້ານເຮົາໝົດເນາະ. ພວກເຮົາຈະເນັ້ນເປັນວິຖີຊີວິດຫັດຖະກຳ ແລະ ເຮົາຢາກ ເປົ້າໝາຍຫຼັກປີນີ້ ເຮົາຢາກສະແດງເຖິງວັດທະນະທຳຂອງຄົນລາວ, ວັດທະນະທຳຂອງລາວ ເພາະວ່າເປັນປີທ່ອງທ່ຽວລາວ. ຈັ່ງຊັ້ນປີນີ້ຢາກລົນນະລົງວ່າໃຫ້ໃສ່ຊຸດລາວເຂົ້າມາເນາະໃນງານ. ຖ້າຫາກວ່າຜູ້ໃດໃສ່ຊຸດລາວທີ່ເປັນເອກະລັກຂອງລາວ ຈະມີໜຶ່ງໃນຫັ້ນທີ່ວ່າໄດ້ຮັບລາງວັນ, ເຮົາຈະມີຂອງສົມມະນາບຸນຄຸນໃຫ້. ອັນນີ້ກໍເປັນກິດຈະກຳອັນໜຶ່ງຂອງພວກເຮົາ ທີ່ພວກເຮົາໄດ້ກະກຽມ. ຄືປີນີ້ພວກເຮົາຄາດວ່າປະມານ 200,000 ຂຶ້ນໄປເຈົ້າ, ເພາະວ່າ ໜຶ່ງ ເປັນປີທ່ອງທ່ຽວຂອງລາວ, ສອງ ມາກະແຕ່ລະປີທີ່ພວກເຮົາໄດ້ຈັດມານີ້ ແມ່ນມີການເພີ່ມຂຶ້ນຕະຫຼອດ, ຈະບໍ່ໄດ້ມີການສະເໝີ ຫຼື ໜ້ອຍລົງ. ກໍຖືຂຶ້ນໄດ້ໄວທີ່ສຸດຈາກສາມສີ່ໝື່ນຄົນ ເປັນສາມສີ່ພັນຄົນ, ສາມສີ່ສິບພັນຄົນ, ເປັນປີ 2017 ເປັນແສນ. ຄ່າເຂົ້າບໍລິການກໍຍັງຄືເກົ່າ, ສາມສີ່ປີຜ່ານມາ ພວກເຮົາຈະບໍ່ໄດ້ເປັນການເພີ່ມຂຶ້ນ, ເພາະວ່າກິດຈະກຳໂຕນີ້ເປັນກິດຈະກຳທຳເຮັດເພື່ອສັງຄົມ. ຈັ່ງຊັ້ນຫັ້ນກໍຄືເດັກນ້ອຍຈະບໍ່ໄດ້ເສຍເນາະ, ຜູ້ເຖົ້າຈະບໍ່ໄດ້ເສຍ. ກິດຈະກຳກໍຄືການນັກທ່ອງທ່ຽວ ຫຼື ອັນນັ້ນຕ່າງໆ ພວກເຮົາຈະເກັບແຕ່ 10,000 ກີບ, ກໍຄືວ່າເປັນການປະກອບສ່ວນໃນການ ເປັນຄ່າໃຊ້ຈ່າຍໃນການປະກອບສ່ວນໃນຈັດກິດຈະກຳຕ່າງໆ ຢູ່ໃນສະຖານທີ່ແຫ່ງນີ້. ປີນີ້ພວກເຮົາຈະມີຂໍ້ຫ້າມເລີຍ, ບໍ່ໃຫ້ມີໄມ້ສຽບປີ້ງເອັນບໍ, ປີ້ງໄກ່ບໍ ຫຼື ແກ້ວເຂົ້າມາໃນສະຖານທີ່ແຫ່ງນີ້. ພວກເຮົາກໍຈຳກັດເລື່ອງຮ້ານຂາຍເຄື່ອງໜ້ອຍລົງ, ເຮັດໃຫ້ມັນໄດ້ຄຸນນະພາບຂຶ້ນ, ໃຫ້ໄດ້ມາດຕະຖານສູ່ສາກົນເນາະ. ອັນນີ້ເປັນກິດຈະກຳ, ແຕ່ຫວັງວ່າປີນີ້ຈະພະຍາຍາມໃຫ້ງົດງາມກວ່າເກົ່າ, ແລ້ວກໍໃຫ້ເປັນສະຖານທີ່ທ່ອງທ່ຽວທີ່ໃຫ້ຄວາມສະດວກສະບາຍ. ທ່ານນາງ ຈັນນະພາ ໄດ້ບອກໃຫ້ຮູ້ຕື່ມວ່າ ປີນີ້ເປັນປີທ່ອງທ່ຽວລາວ, ສະນັ້ນຈະໄດ້ພັດທະນາສະຖານທີ່ຫາດຊາຍດອນຈັນແຫ່ງນີ້ໃຫ້ມີຄວາມສວຍສົດງົດງາມ ເພື່ອສ້າງຄວາມປະທັບໃຈໃຫ້ກັບຜູ້ທີ່ມາທ່ຽວຊົມ. ພ້ອມດຽວກັນກໍຈະໄດ້ເອົາໃຈໃສ່ເປັນພິເສດກ່ຽວກັບການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ຄວາມສະອາດງາມຕາ, ໂດຍສະເພາະບັນຫາຂີ້ເຫຍື້ອ ແມ່ນຈະໄດ້ມີການເກັບມ້ຽນໃນແຕ່ລະວັນ, ຈະບໍ່ໃຫ້ມີຂີ້ເຫຍື້ອຂ້າມຄືນເດັດຂາດ. ໂດຍຈະມີຖັງສຳລັບເກັບມ້ຽນຂີ້ເຫຍື້ອວາງໄວ້ແຕ່ລະຈຸດ ເພື່ອອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ. ເຊິ່ງພາຍຫຼັງບຸນປີໃໝ່ລາວສຳເລັດແລ້ວ, ສະຖານທີ່ແຫ່ງນີ້ຍັງຈະສືບຕໍ່ເປີດບໍລິການໃຫ້ນັກທ່ອງທ່ຽວເຂົ້າມາທ່ຽວຊົມໄດ້ຕະຫຼອດຈົນເຖິງເດືອນມິຖຸນາ 2018.